ຜົນຮ້າຍຂອງຢາສູບໄຟຟ້າ ຖືວ່າເປັນສານເສບຕິດຊະນິດໜຶ່ງທີ່ມີການລະບາດແຮງໃນກຸ່ມໄວໜຸ່ມຢູ່ໃນປະເທດລາວຂອງພວກເຮົາ, ເຊິ່ງເວົ້າໄດ້ວ່າເປັນໄພງຽບຢ່າງໜຶ່ງທີ່ກຳລັງຄຸກຄາມສຸຂະພາບຂອງເດັກ, ໂດຍສະເພາະກໍຄືເດັກຍິງ. ອີງຕາມການສຳຫຼວດຊາວໜຸ່ມກ່ຽວກັບການສູບຢາສູບໃນທົ່ວໂລກ, ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ການສູບຢາຂອງເດັກຊາຍອາຍຸ 13 ຫາ 15 ປີ ແມ່ນໄດ້ຫຼຸດລົງຈາກ 14.3 ສ່ວນຮ້ອຍໃນປີ 2011 ເປັນ 10.7 ສ່ວນຮ້ອຍໃນປີ 2016, ແຕ່ໃນກຸ່ມເດັກຍິງ ມັນເພີ່ມຂຶ້ນເກືອບເປັນສອງເທົ່າ ຈາກ 1.1 ສ່ວນຮ້ອຍ ເປັນ 2.1 ສ່ວນຮ້ອຍ. ສິ່ງທີ່ໜ້າເປັນຫ່ວງຫຼາຍກວ່ານັ້ນ ກໍແມ່ນ 3.7 ສ່ວນຮ້ອຍຂອງເດັກຍິງ ລາຍງານວ່າໃຊ້ຢາສູບໄຟຟ້າ ທຽບກັບ 5 ສ່ວນຮ້ອຍຂອງເດັກຊາຍ. ເຊິ່ງການສູບຢາສູບໄຟຟ້າ ຖືເປັນໄພຂົ່ມຂູ່ທີ່ເຊື່ອງຊ້ອນຕໍ່ເດັກຍິງ. ຢາສູບໄຟຟ້າຖືກໂຄສະນາວ່າເປັນທາງເລືອກທີ່ທັນສະໄໝ ແລະ ບໍ່ເປັນອັນຕະລາຍຕໍ່ການສູບຢາ, ແຕ່ຄວາມເປັນຈິງແມ່ນອັນຕະລາຍຫຼາຍກວ່ານັ້ນ. ການສູບຢາສູບໄຟຟ້າເຮັດໃຫ້ເດັກຍິງຕິດສານນິໂຄຕິນ, ເສຍຫາຍຕໍ່ປອດ ແລະ ເພີ່ມຄວາມສ່ຽງຕໍ່ສຸຂະພາບຂອງລະບົບສືບພັນ. ສິ່ງທີ່ອາດເບິ່ງຄືວ່າມັນເທ່ ໃນມື້ນີ້ສາມາດກາຍເປັນການເສບຕິດ ແລະ ບັນຫາສຸຂະພາບຕະຫຼອດຊີວິດໃນມື້ໜ້າ. ສາເຫດທີ່ເດັກຍິງລາວສູບຢາສູບໄຟຟ້າຫຼາຍຂຶ້ນ ຍ້ອນການຕະຫຼາດທີ່ເຊື່ອງຊ້ອນ ເຊັ່ນວ່າ ຢາສູບໄຟຟ້າທີ່ມີລົດຊາດ ແລະ ການໂຄສະນາຜ່ານສື່ສັງຄົມທີ່ມີເປົ້າໝາຍເດັກຍິງ ເຮັດໃຫ້ການສູບຢາສູບໄຟຟ້າເບິ່ງຄືທັນສະໄໝ. ຂໍ້ມູນບໍ່ຖືກຕ້ອງ ກໍແມ່ນຫຼາຍຄົນເຊື່ອວ່າ ຢາສູບໄຟຟ້າປອດໄພ, ບໍ່ຮູ້ເຖິງຄວາມສ່ຽງຕໍ່ສຸຂະພາບທີ່ຮ້າຍແຮງ. ເຊິ່ງຫົວຂໍ້ຂອງວັນແມ່ຍິງສາກົນປີ 2025 ແມ່ນ ສ້າງແຮງບັນດານໃຈໃຫ້ເກີດການມີສ່ວນຮ່ວມ, ເຕືອນພວກເຮົາວ່າ ການປົກປ້ອງສຸຂະພາບຂອງເດັກຍິງເປັນສ່ວນໜຶ່ງຂອງຄວາມສະເໝີພາບລະຫວ່າງຍິງຊາຍ. ຖ້າພວກເຮົາບໍ່ດຳເນີນການດຽວນີ້, ການສູບຢາສູບໄຟຟ້າອາດກາຍເປັນວິກິດການສາທາລະນະສຸກຄັ້ງໃຫຍ່ຕໍ່ໄປ. ສຳລັບເດັກຍິງໃນລາວ ແລະ ວັນແມ່ຍິງສາກົນໃນປີນີ້ ບໍ່ພຽງແຕ່ສະເຫຼີມສະຫຼອງຄວາມກ້າວໜ້າ, ແຕ່ມາປົກປ້ອງເດັກຍິງ, ເອື້ອຍນ້ອງ ແລະ ຜູ້ນຳໃນອະນາຄົດຂອງພວກເຮົາ ຈາກການເສບຕິດທີ່ອັນຕະລາຍຈາກຢາສູບໄຟຟ້າ.